ພີ່ນ້ອງ ບາງທີບັງເອີນເນາະ ໄດ້ພໍ້ຢູທູບເບີຊ່ອງດັງເນາະ ບ່າວໄຊສະຕູດິໂອ ມາຈັ່ງໃດ ພໍ້ຈັ່ງໃດ ມັນໄປພໍ້ກັນຢູ່ເມືອງວິລະບູລີທຸກຄົນ. ບໍ່ໄດ້ນັດ. ບໍ່ໜ້າເຊື່ອ. ບັງເອີນເດ້. ບັງເອີນເດ້ພໍ້ເຈົ້ານີ້. ແມ່ນ. ຫຼືວ່າບ່າວແຊມຮູ້ຈັກ ຮູ້ວ່າລາວຊິມານີ້? ຮູ້ແລ້ວເນາະ. ບໍ່ຮູ້. ບໍ່ຮູ້. ລາວທັກມາວ່າຢູ່ໃສ ບອກວ່າຢູ່ວິລະ ເອົ້າ ຂ້ອຍ ກໍໄດ້ພໍ້ກັນ. ໂອເຄທຸກຄົນເນາະ ຕອນນີ້ນັ່ງລົມກັນເລື່ອງຢູ່ກຸງເທບເນາະ ເພິ່ນວ່າ. ແມ່ນ. ເປັນໃດຢູ່ກຸງເທບ ຄົນທີ່ຜ່ານມາແລ້ວ ເຄີຍຢູ່ມາແລ້ວ? ໃນຄວາມຮູ້ສຶກທີ່ບ່າວໄຊຢູ່ມາ 10 ກວ່າປີນະ ບໍ່ແມ່ນວ່າ 4-5 ປີລະ 10 ກວ່າປີເລີຍນະ. ອໍ ຢູ່ຕັ້ງແຕ່ອາຍຸ 10 ປາຍ ຕອນນີ້ 30 ກວ່າ ຄິດເບິ່ງ. ເບື່ອແລ້ວບໍ່? ມັນຖາມວ່າເບື່ອ ມັນກໍພໍເປັນໄປໄດ້ ແຕ່ວ່າໄປທ່ຽວໄດ້ເນາະ. ທ່ຽວໄດ້. ແຕ່ວ່າໃນຄວາມຄິດຄວາມມັກກໍຄືແບບສູ້ບ້ານເຮົາບໍ່ໄດ້ ໜຶ່ງມາທຳມະຊາດ ຫຼາຍຢ່າງ ຫຼາຍຢ່າງ. ແຕ່ຖາມວ່າບາງຄົນມັກຄວາມຫຼູຫຼາ ທ່ຽວຫ້າງແບບນັ້ນກໍໂອເຄ ແຕ່ສຳລັບເຮົາ ເຮົາບໍ່ມັກທ່ຽວຫ້າງ ທ່ຽວແບບເບິ່ງວິຖີຊີວິດຊາວບ້ານ ແບບທຳມາຫາກິນ ໃຊ້ຊີວິດແບບໃດຫັ້ນນະ. ແຕ່ໃນກຸງເທບມັນ ຄືຈັ່ງເຮົາໃຊ້ຊີວິດນີ້ໂອເຄແລ້ວບໍ່ ຄິດວ່າ? ເອົ້າ ຢູ່ແຖວບ້ານນອກບ້ານນານີ້ໂອເຄແລ້ວບໍ່? ໂອເຄແລ້ວ ຖ້າວ່າໂອເຄໄດ້ ເຮົາບໍ່ໄດ້ລາຍໄດ້ແຕ່ລະມື້ ເຮົາຍັງຢູ່ໄດ້ແມ່ນລະ. ແມ່ນໆໆ. ຖ້າເຮົາຢູ່ໃນເມືອງໃຫຍ່ ເຮົາຂາດລາຍໄດ້ ບັດນີ້ຄ່ານ້ຳຄ່າໄຟເດ້ແຕ່ລະມື້ ຄ່າປະກັນສັງຄົມອີກ. ແຈບເລີຍບໍ່? ຮຽບຮ້ອຍ ຄ່າປະກັນສັງຄົມກໍ 400 500 ເນາະ. ນີ້ບ່າວແຊບເນາະ ລາວມາຊົນນະບົດເລື້ອຍເລີຍເນາະ. ເປັນໃດອ້າຍ ຢູ່ກຸງເທບເປັນຈັ່ງໃດ? ຄືມັກມາຊົນນະບົດເລື້ອຍໆແທ້? ແມ່ນ ຖາມຄວາມຮູ້ສຶກຈາກຄົນທີ່ເຄີຍຢູ່ໃນເມືອງນະ ແບບຊິນກັບການຢູ່ໃນເມືອງແລ້ວ. ຖ້າຖາມຂ້ອຍ ໂດຍ ຖ້າຖາມຂ້ອຍວ່າ ຖ້າກຸງເທບນີ້ບໍ່ໃຫ້ຂ້ອຍຢູ່ກໍໄດ້ ບໍ່ໃຫ້ຂ້ອຍ ຄືໃຫ້ໄປຊົ່ວຄັ້ງຊົ່ວຄາວ ມື້ສອງມື້ສາມມື້ໄປທ່ຽວໄດ້ ແຕ່ຊິໃຫ້ໄປໃຊ້ຊີວິດໃນ ກທມ ນະ ກຸງເທບນະ ຂ້ອຍບໍ່ຢູ່. ບໍ່ຢູ່ເລີຍແມ່ນບໍ່? ຄືຖ້າຂ້ອຍໄປນີ້ ຂ້ອຍຄືຈັ່ງຂ້ອຍຕົກນະລົກນີ້. ກຸງເທບແມ່ນໆ ແມ່ນຮ້ອນ. ຄືວ່າຈັ່ງຊັ້ນ? ຂາດແອຂາດພັດລົມບໍ່ໄດ້ເນາະ. ມັນ ກຸງເທບນີ້ມັນຕ້ອງສຳລັບຄົນທີ່ມັກຫຍັງ ໜຶ່ງ ຄວາມສະດວກ. ຄວາມສະດວກ. ສອງ ຕ້ອງມີເງິນເດ້. ມີເງິນ ຈັ່ງຢູ່ກຸງເທບໄດ້. ໂອ້ ເຈົ້າຍໍອອກຈາກຫ້ອງນີ້ ເຈົ້າກໍເສຍເງິນແລ້ວ. ອັນດັບແລກກໍ ເອົາ ເຈົ້າຕ້ອງເສຍຄ່າແທັກຊີ ຄ່າລົດເມ ຫຼືຄັນເຈົ້ານັ່ງລົດໄຟ ໄຟຟ້າ BTS ລົດໄຟໃຕ້ດິນ MRT ນີ້ ເຈົ້າກໍຕ້ອງເສຍເງິນແລ້ວ. ໂອ້ ຖ້າຄົນ ຖ້າເຈົ້າບໍ່ມີເງິນ ເຈົ້າມາຊິຢູ່ໄດ້ເມືອງກຸງເທບ? ຖ້າຄົນບໍ່ມີປັນຍາທີ່ຈະແບບຫາເງິນນີ້ ຖືວ່າຢູ່ບໍ່ໄດ້. ບໍ່ໄດ້ ຂອງກໍແພງ ຄ່າຄອງຊີບກໍແພງ ຄ່າຢູ່ຄ່າກິນກໍແພງ. ເຂົ້າລາດແກງນີ້ ຈານລະ 40 50 ແທບບໍ່ມີເດ້ ຕ້ອງມີ 60 ບາດຂຶ້ນເດ້ ຄັນລະເຂົ້າລາດແກງ ກທມ ນີ້ ກຸງເທບນີ້. ເຈົ້າຕ້ອງມີງານເຮັດເນາະ. ໄປເດີນຫ້າງນີ້ ເສື້ອຜ້າກໍແພງ. ໂອ້. ມັນບໍ່ເໝາະສຳລັບຄົນບ້ານນອກຄືເຮົາດອກ. ໂອ້. ເຮົາຄົນບ້ານນອກ ເຮົາຕ້ອງຢູ່ຊົນນະບົດນີ້. ໂອ້ ເປັນຫຍັງຈຶ່ງມັກ ສປປ ລາວ ກໍຍ້ອນນີ້ແຫຼະ ໜຶ່ງ ຄ່າຄອງຊີບກໍບໍ່ແພງ ຖ້າຊິທຽບກັບກຸງເທບນີ້ ໂອ້ ແບບເຄິ່ງໜຶ່ງເນາະ. ຢູ່ ສປປ ນີ້ປະຢັດກວ່າຫຼາຍ. ໂອ້. ໜຶ່ງລະ ລົດກໍບໍ່ຕິດ. ອໍ ລົດກໍບໍ່ຕິດ ໄປໃສມາໃສນີ້ງ່າຍ ນັດກັນນີ້ຕົງເວລາເປະໆເລີຍ. ບອກວ່າ 1 ຊົ່ວໂມງກໍ 1 ຊົ່ວໂມງເຖິງ. ກຸງເທບນີ້ເຈົ້າຊິໄປນັດກັນ ໂອ້ຍ ອີກ 30 ນາທີໄປຮອດ 1 ຊົ່ວໂມງໄປຮອດ ບໍ່ມີທາງ. ໂອ້ ຍາກ. ຖ້າເຮົາຊິນັດກັບໝູ່ ເຮົາຊິໄປຫຼິ້ນ ໝູ່ເຮົາຊິໄປຫຼິ້ນບ້ານໂຕເດີມື້ນີ້ ນັດກັນບໍ່ຕົງເວລາເລີຍ. ມັນກະເວລາບໍ່ຖືກ. ກະເວລາບໍ່ຖືກເລີຍ. ສົມມຸດວ່ານັດໄປເຈີກັນໝ່ອງນັ້ນໝ່ອງນີ້ເດີ ໄປຫ້າງນັ້ນຫ້າງນີ້ ສົມມຸດວ່າ 1 ຊົ່ວໂມງເຖິງເດີ ບໍ່ມີທາງ. ອໍ ເລດຕະຫຼອດ ລາງເທື່ອ 2 ຊົ່ວໂມງຈັ່ງຮອດ. ແມ່ນໆໆ. ມັນກະບໍ່ຖືກ ກະຍ້ອນຫຍັງ ໜຶ່ງລະ ກະຍ້ອນລົດຕິດນີ້ລະ. ໂດຍ ໂດຍ ໂດຍ. ມັນບໍ່ຄືບ້ານນອກເຮົາ ບ້ານນອກເຮົາລົດບໍ່ຕິດ. ໄລຍະເວລາ ໄລຍະທາງນີ້ 30 40 ຫຼັກນີ້ ໂອ້ຍ ຂີ່ລົດ 20 ນາທີກໍຮອດແລ້ວ. ໂອ້. ຈວດໂລດ ແຕ່ກຸງເທບມັນຈວດບໍ່ໄດ້ເດ້. ຈວດບໍ່ໄດ້ເນາະ. ບໍ່ ມັນຈວດບໍ່ໄດ້. ອໍ. ລົດຕິດ ໂດຍສະເພາະຍາມມື້ເຊົ້າ. ອໍ. ຄົນໄປເຮັດວຽກເຮັດງານ ແລ້ວກໍ ຫຼືວ່າໄປສົ່ງລູກໄປໂຮງຮ່ຳໂຮງຮຽນ. ອໍ. ກັບຍາມມື້ແລງ ຄົນເລີກງານ ລົດຕິດ ເຈີລົດຕິດກໍເຊັງແລ້ວ ກຸງເທບອະ. ນີ້ຄືເຫດຜົນທີ່ມັກມາທ່ຽວ ສປປ ລາວ ແມ່ນບໍ່ ອ້າຍແຊບ? ແມ່ນ. ອໍ. ຄືໜຶ່ງລະ ມາລາວນີ້ ໜຶ່ງ ອາກາດດີບໍລິສຸດ. ອໍ. ກຸງເທບ ມົນພາວະເປັນພິດ. ຝຸ່ນຫຼາຍເນາະ. ຄວັນລົດ ຄວັນຖ້ອຍເສຍລົດກໍຫຼາຍ ກໍມັນບໍ່ດີອະ. ຮ້ອນກໍຮ້ອນ. ໂອ້. ຖາມວ່າລາວຮ້ອນບໍ່? ກໍຮ້ອນ. ໂອ້. ແຕ່ພໍຢູ່ໄດ້ເນາະ ແຕ່ວ່າມັນກໍພໍຢູ່ ຍາມ ແຕ່ອາກາດມັນດີກວ່າກັນ. ເຮົາກໍ ມັນກໍພໍຢູ່ ໜຶ່ງອາຫານການກິນມັນກໍ ແພງເນາະ. ລາວນີ້ເຮົາໄດ້ກິນຂອງທຳມະຊາດເດ້ ບໍ່ແພງ ງ່າຍໆເນາະ. ເຫັນບໍ່ຊັ້ນ ໄປຊື້ປູຊື້ປາຕະຫຼາດຖືກໆ. ກຸງເທບບໍ່ມີເດ້ ບໍ່ມີເນາະ ມັນແພງ ມັນແພງ. ຄືຈັ່ງເຮົາຢາກໄປຫາໜໍ່ໝອກໜໍ່ໄມ້ ຫາເກັບຜັກຫັກໜໍ່ນີ້ບໍ່ໄດ້ເລີຍເນາະ. ບໍ່ມີເລີຍ ບໍ່ມີເນາະ ຕະຫຼາດຢ່າງດຽວບໍ່? ມີແຕ່ຊື້ ກຸງເທບຕ້ອງໄປຊື້ຢູ່ຕະຫຼາດຢ່າງດຽວ. ໂອ້ ຈັ່ງຊັ້ນເນາະ ມີແຕ່ເຂົາປູກເນາະ. ເອີ ເຂົາປູກ. ໂອ້ ຄືຈັ່ງເຮົາບ້ານນອກບ້ານນານີ້ບໍ່ເຄີຍເຫັນ ກໍຢາກເຫັນເນາະ. ແຕ່ຖ້າ ອັນນີ້ຄືຄວາມຮູ້ສຶກຄົນທີ່ຜ່ານມາຈຸດນັ້ນມາແລ້ວ ເຄີຍຊິນກັບບັນຍາກາດແບບນັ້ນແລ້ວ. ກຸງເທບເຈົ້າຢາກກິນຂົ້ວບາງບໍ່ໄດ້ກິນເດ້. ກິນກ້ອຍແລ່ນກໍບໍ່ໄດ້ເດ້ ບໍ່ໄດ້ເດ້. ໝູປ່າບໍ່ມີບໍ່? ໂອ້ຍ ມີແຕ່ໝູຈີ້ ເອົາມາຕົວະກັນວ່າໝູປ່າ. ມີແມ່ນຢູ່ ມັນບໍ່ແມ່ນໝູປ່າທຳມະຊາດ ມັນເປັນໝູປ່າລ້ຽງ ພີ່ນ້ອງ ມັນເປັນພັນຂອງໝູປ່າທີ່ເຂົາລ້ຽງນະ. ໂອ້ ບໍ່ແມ່ນໝູປ່າສົດໆຈາກດົງຈາກປ່າແທ້ໆ ມັນບໍ່ແມ່ນໝູປ່າແທ້ໆ ຄືຈັ່ງ ສປປ ມັນຄົນລະຢ່າງ. ໂອ້ ທຸກຄົນເນາະ. ບໍ່ ອ້າຍ ມັນກໍແລ້ວແຕ່ຄົນມັກອີກລະ. ຄັນຖ້າຜູ້ມັກຄວາມສີວິໄລ ມັກຫຼົງແສງສີ ກໍຢາກຢູ່ກຸງເທບ. ໂດຍເນາະ ຖ້າຄົນມັກທຳມະຊາດ ມັນຕ້ອງມາຢູ່ບ້ານນອກ. ໂອ້ ຈັ່ງຊີ້. ຄົນບໍ່ເຄີຍຢູ່ກໍຄິດວ່າມ່ວນເນາະ ແຕ່ຖ້າຢູ່ແລ້ວ ນານໆມັນກໍເຊົາແລ້ວເນາະ. ແລ້ວແຕ່ຄົນບໍ່ ແລ້ວແຕ່ຄົນມັກເນາະ. ແລ້ວແຕ່ຄົນ ກໍເຂົ້າໃຈຢູ່ ສຳລັບຄົນທີ່ບໍ່ເຄີຍໄປ ກໍຢາກໄປເຫັນ ໂດຍ ໄປເຫັນຄວາມ ຄວາມຈະເລີນ ຄວາມຈະເລີນອີ່ຫຍັງ ເຂົາກໍ ມັນກໍແປກຫູແປກຕາໄປ ກໍເພີນໄປ ແຕ່ກໍຢູ່ດົນໆໄປກໍເບື່ອຄືເກົ່າຫັ້ນລະ ເນາະ. ແມ່ນ ນີ້ເດີທຸກຄົນເນາະ. ນີ້ FC ເຫັນອ້າຍໄປມາ ໄປມາລາວນີ້ ເຂົາບອກວ່າລົດນີ້ເຮັດພາສະປອດ ຫຼືວ່າໄປຈັ່ງໃດ ຄືໄປງ່າຍ? ພາສະປອດ. ແມ່ນ. ມີຫຍັງແດ່ເຮົາ ເວລາບາງຄົນເຂົາຢາກມາລາວ ແຕ່ບໍ່ຮູ້ວ່າເອົາລົດນີ້ ລົດໝົດງວດບໍ່ ຫຼືວ່າຈັ່ງໃດ ກໍຖາມ. ລົດຕ້ອງເບິດງວດ ແລ້ວກໍໂອນມາເປັນຊື່ເຮົາ 3 ເດືອນ 90 ມື້. ໝາຍເຖິງວ່າໂອນມາເປັນຊື່ເຮົານີ້ ເຮົາຕ້ອງຄອບຄອງລົດໃຫ້ໄດ້ 90 ມື້ ຈັ່ງເອົາຂ້າມ ສປປ ໄດ້. ອໍ ຈັ່ງຊີ້ເນາະ. ຂ້າມໄດ້ ລົດກໍຕ້ອງມີພາສະປອດ ມີພາສະປອດລົດ ພາສະປອດຄົນ. ອັນນັ້ນກ້ອງວິດີໂອກໍດັບແລ້ວ. ເອົາມາ ກຳລັງເລົ່າເນາະ ກຳລັງເວົ້າພື້ນອັນທີ່ວ່າຢູ່ກຸງເທບນະ. ບ່າວແສບເພິ່ນເລົ່າອັນຄວາມຮູ້ສຶກທີ່ເພິ່ນຢູ່ກຸງເທບ ເພິ່ນວ່າເພິ່ນຊິນແລ້ວ ຍັງມາຢູ່ຊົນນະບົດບ້ານນອກ ເນາະ. ລົດບໍ່ໝົດງວດກໍຂ້າມໄດ້ ແຕ່ວ່າເຈົ້າຕ້ອງໄປຄຸຍກັບໄຟແນນເດີ. ເຈົ້າຕ້ອງໄປຄຸຍກັບໄຟແນນທີ່ເຈົ້າສົ່ງເຂົາ ທີ່ເຈົ້າຜ່ອນເຂົາ. ຖ້າໄຟແນນເຂົາໃຫ້ ເຂົາຊິອອກໃບ ເຂົາຮຽກໃບມອບອຳນາດ ເຂົາຊິອອກໃບມອບອຳນາດໃຫ້ ນັ້ນລະ ເຈົ້າຖືໃບນັ້ນລະມາຍື່ນຕໍ່ ຕມ. ແຕ່ສ່ວນມາກໄຟແນນເຂົາຊິບໍ່ຍອມ ເພາະວ່າລົດມັນບໍ່ທັນເບິດງວດ ເຂົາຢ້ານເຮົາເອົາລົດໄປຂາຍ ໄປຂາຍເນາະ. ເຂົາສົງໄສວ່າເອົາລົດຂ້າມໄປລາວໄປຂາຍເນາະ. ແຕ່ຖາມວ່າມີຄົນເອົາມາໄດ້ບໍ່? ກໍມີນະ ເຄີຍມີ ເຄີຍມີ ແບບວ່າເຂົາໄປຄຸຍກັບໄຟແນນ ໝາຍເຖິງວ່າຄົນນີ້ເຄຣດິດດີ ສົ່ງຕົງທຸກງວດ ທຸກງວດ ທຸກງວດ ບໍ່ເຄີຍມີບັນຫາ. ເຂົາອາດຊິຍອມ ເຂົາອາດຊິໃຫ້ ເຂົາຊິອອກໜັງສືມອບອຳນາດໃຫ້. ຄືເຮົາລົດເຮົາເຮັດພາສະປອດນີ້ປະມານຈັກພັນ ເຮັດພາສະປອດລົດ? ໂອ້ຍ ພາສະປອດລົດຂ້ອຍເຮັດເທົ່າໃດ? ຮ້ອຍດຽວ ຖືກໆເນາະ ຮ້ອຍດຽວໜຶ່ງ. ເອົາ 100 ບາດ ນີ້ ຖ້າຜູ້ໃດຢາກມາກໍຄືຟັງຄລິບນີ້ເດີທຸກຄົນເດີ. ບາງຄົນກໍບໍ່ຮູ້ເນາະ. ຖືກ ພາສະປອດລົດເລັວພ້ອມ ບໍ່ເກີນ 20 ນາທີກໍໄດ້. ນີ້ແຫຼະ ທີ່ມາລາວເນາະ ກະລາວມັກບັນຍາກາດແດ່ ແລ້ວກະມັກຜູ້ສາວລາວແດ່ທຸກຄົນເນາະ. ຖ້າແບບຄວາມຈິງແລ້ວ ຖ້າມີຜູ້ສາວທີ່ແບບຍັງໂສດອີ່ຫຼີນະທຸກຄົນເນາະ ອ້າຍເພິ່ນກະຢາກຄຸຍຢາກຫຼິ້ນຈັ່ງຊີ້ນະ. ສົມມຸດອ້າຍແສບ ຖ້າມີແບບຜູ້ສາວດີໆຈັກຄົນໜຶ່ງນະ ທີ່ແບບໂສດແທ້ ແບບພ້ອມສ້າງຄອບຄົວ ອ້າຍວ່າຈັ່ງໃດ ແບບທີ່ແບບລົມກັບອ້າຍຊີ້ນະ ພໍຈີບເຂົາໄດ້ບໍ່? ບໍ່ຈີບແລ້ວ ເອົາໂລດ. ເອົາເລີຍເນາະ. ມັນຍັງບໍ່ເສຍເວລາ ເອົາໂລດ. ຄ້ານລົມເນາະ. ຄ້ານລົມເລີຍ. ອັນທີ່ຈິງມາລາວກໍຢາກເປັນເຂີຍລາວເນາະ ແຕ່ວ່າຜູ້ໃດທີ່ມາລາວຕ້ອງເອົາຄຸມານຳ. ຮະ? ຜູ້ໃດມາລາວຕ້ອງເອົາຄຸມານຳບໍ່? ເອົາມາຫຍັງ? ເພື່ອໂຕ່ງນ້ຳຕາອົກຫັກ. ອັນນີ້ກະອົກຫັກຈາກສາວລາວຫຼາຍໝ່ອງແລ້ວເດີທຸກຄົນເດີ ແມ່ນບໍ່? ແມ່ນ. ມີແຕ່ຕົວະເວີຍ. ຄືວ່າອົກຫັກແລ້ວບໍ່? ອົກຫັກສາວນະຄອນເຮັດແຫຼະ. ລາວມາລົມຜູ້ສາວຫຼາຍໝ່ອງມາທ່ຽວແຫຼະພີ່ນ້ອງເນາະ ກະ ມາທ່ຽວມາຫຼິ້ນ ສາວຜູ້ໄທ ສາວລາວ ສາວບຣູເນາະ ໄປເບິດຊຸມໝ່ອງ. ແນະນຳໃຫ້ FC ແດ່ວ່າ ຄ່າດອງສາວລາວຈັ່ງໃດ ບໍ່ຕາຍໂຕເນາະ. ບໍ່ຕາຍໂຕແລ້ວ ຄ່າດອງແລ້ວແຕ່ ແລ້ວແຕ່ເນາະ ແລ້ວແຕ່ແຂວງ ແລ້ວແຕ່ເມືອງ ແລ້ວແຕ່ຖານະຂອງຜູ້ຍິງພ້ອມແລ້ວ. ແມ່ນເນາະ. ຖ້າຄົນຖານະດີແດ່ ເພິ່ນກໍຢາກເອີ້ນແພງຢູ່ເດ້. ຖ້າຢາກໄດ້ຖືກກໍໄປແຖວຊົນນະບົດ ໄກໆ ເລິກໆ ພຸ້ນແຫຼະ 20 ລ້ານ 30 ລ້ານມີຢູ່ ເນາະ. ຖ້າໃນເມືອງກໍ ຫ້ວຍ ເປັນເງິນໄທກໍແສນສອງແສນພຸ້ນແຫຼະ 300,000 ກໍມີມາຫ້ອງມາ. ແພງເນາະ. ສາວຜູ້ໄທ ເງິນເດ້ນີ້ ຄຳອີກຕ່າງຫາກນະ ຄຳກໍຕ້ອງມີບາດສອງບາດເດ້. ມື້ນີ້ກໍໄດ້ພໍ້ບ່າວໄຊເນາະ. ສະບາຍດີທຸກຄົນ ສະບາຍດີ. ໂອ້ ຢູທູບເບີດັງເລີຍເນາະທຸກຄົນເນາະ. ດັງແລ້ວທຸກຄົນເລີຍ ຊິງຽບໆ. ມື້ນີ້ຊິມາຫາສາວວິລະບູລີ ແຕ່ບໍ່ໄດ້ພໍ້ຈັກຄົນເນາະ. ຊິງຽບໆ ຢູ່ຄືກັນ. ມີບໍ່ ມີຄລິບສາວວິລະຖ່າຍແລ້ວບໍ່ນີ້ ມີບໍ່ ຄລິບສາວວິລະ? ຍັງບໍ່ມີ ຍັງບໍ່ມີຈັກຄົນເລີຍ. ເຫັນວ່າມີ ຖ່າຍມາໂຊໃຫ້ເບິ່ງແດ່. ບໍ່ມີ ຍັງບໍ່ມີ. ເຫັນຢູ່ສາວແມ່ຮ້າງລູກຕິດ ແຕ່ວ່າບໍ່ໄດ້ຖ່າຍມາ. ສາວແມ່ຮ້າງລູກຕິດຢູ່ໃສ? ປີກາຍນີ້ ປີທີ່ແລ້ວເຮົາມາ ເຮົາຖ່າຍນ້ອງເພິ່ນຢູ່ ແຕ່ວ່າປີນີ້ນ້ອງເພິ່ນມີຄອບຄົວ ແຕ່ກໍເລີກກັນແລ້ວ ວ່າຜົວເພິ່ນເສຍແລ້ວ ກໍຄືຕຸ້ຍຫັ້ນແຫຼະ. ເລີຍຕິດລູກ ມີລູກຕິດນຳ. ຖ້າຜູ້ໃດສົນໃຈ ບ່າວໄຊກໍຊິຖ່າຍໃຫ້. ຕອນນີ້ຄືເຊົາແລ້ວບໍ່ ໄປເຮັດງານຢູ່ໄທ ຢູ່ກຸງເທບ? ກໍຖາມວ່າເຊົາກໍບໍ່ໄດ້ເຊົາ ແຕ່ວ່າມາເຮັດຄລິບລອງເບິ່ງກ່ອນ ຖ້າແບບບໍ່ໄຫວກໍກັບມາເຮັດງານຄືກັນ. ກໍຄືແບບບ່າວໄຊຕົກລົງກັບນາຍຈ້າງ ຫຼືວ່າເຈົ້ານາຍບ່າວໄຊແລ້ວວ່າ ບ່າວໄຊຈະເຮັດຄລິບລອງເບິ່ງ ເຂົາກໍອະນຸຍາດວ່າ ແລ້ວແຕ່ວ່າ ແລ້ວແຕ່ນ້ອງເລີຍ ເຂົາບອກຊີ້. ໄປໆ ມາໆ ຊີ້ບໍ່? ແມ່ນ ຖ້າວ່າເຮັດຄລິບບໍ່ໄຫວກໍໄປເຮັດງານ. ຫຼືວ່າຄັນໄປໆ ມາໆ ມັນກໍບໍ່ຄຸ້ມເດ້ທຸກຄົນ. ສົມມຸດວ່າການເດີນທາງຈາກກຸງເທບມາລາວນີ້ມັນກໍຫຼາຍພັນ ປະມານນີ້. ກໍເລີຍແບບວ່າ ບາງເທື່ອກໍແບບຄັນງານເຂົາຫຼາຍກໍບ່າວໄຊກໍກັບໄປເຮັດງານຄືເກົ່າ ໄປຊ່ວຍງານເຂົາຫັ້ນນະ. ແຕ່ວ່າຊ່ວງນີ້ເຂົາເຈົ້າບອກວ່າງານບໍ່ຫຼາຍກໍເລີຍຢູ່ໄປກ່ອນ. ອໍ ກໍເລີຍມາເຮັດຄລິບຢູທູບເນາະ. ແມ່ນ ຈະໄດ້ກໍຝາກເດີທຸກຄົນເດີ. ຝາກ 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 FC ລາວມາຕິດຕາມບ່າວໄທບ້ານນອກເດີ. ງຽບອີ່ຫຼີແລ້ວທຸກຄົນເດີ ຊ່ວງນີ້ນະ. ງຽບບໍ່ຊ່ວງນີ້? ແມ່ນ ນ້ຳມັນກໍແພງ. ນ້ຳມັນກໍແພງ ເຈົ້າຍັງລຸຍໄປເລາະເຊີຍເນາະ. ແມ່ນ ຢູ່ບ້ານຂ້ອຍ 39 ບໍ່ແມ່ນ ຢູ່ບ້ານຂ້ອຍນະ ຢູ່ເຊໂນນະ 29 ມາພີ້ 36 ດີແຕ່ເດືອນທີ່ແລ້ວເທົ່າໃດ 40 ບໍ່? ແມ່ນ. ດຽວນີ້ນ້ຳມັນ ລົງແລ້ວເນາະ ເລີ່ມລົງແລ້ວເນາະ. ລົງແລ້ວ ລົງນິດດຽວ. ຕອນນີ້ຄືຊິເດີນທາງໄປໃສຕອນນີ້? ບ່າວໄຊວ່າຊິເຂົ້າຖານນາງລາວ ໄປເບິ່ງສາວຜູ້ໄທວິລະບູລີທຸກຄົນ ເພາະວ່າອັບເດດແຕ່ເມືອງ ອັນນະ ເມືອງນອງຫຼາຍ ມື້ນີ້ມາທາງວິລະ. ຈັ່ງໃດກໍຝາກທຸກຄົນ ແລ້ວກໍວັນທີ 15 16 ມີງານບຸນບັ້ງໄຟລ້ານຖານນາງລາວທຸກຄົນ. ຖ້າຜູ້ໃດຢາກມາກໍມາໄດ້ ມາໄດ້ທຸກຄົນ ບໍ່ໄດ້ຖືກເສົາອາທິດເລີຍ. ອໍ ເຈົ້າມາຖ່າຍຄລິບບຸນບັ້ງໄຟລ້ານ. ແມ່ນ. ມື້ວັນທີ 15 16 ຢູ່ພະທາດ ຢູ່ບຸນຖານນາງລາວ ຢູ່ນັ້ນເນາະ. ແມ່ນ. ເອົາ ຜູ້ໃດຢາກເບິ່ງຄລິບບຸນພະທາດນາງລາວເນາະ ບຸນບັ້ງໄຟລ້ານ ໄປເບິ່ງຊ່ອງບ່າວໄຊສະຕູດິໂອ ແມ່ນບໍ່? ແມ່ນ. ທຸກຄົນເນາະ ລາວມາຖ່າຍສາວອັນ ສາວຜູ້ໄທເນາະ ສາວຜູ້ໄທໃຫ້ເບິ່ງເນາະ. ສາວຜູ້ໄທວິລະ. ຕອນນີ້ພາກັນນັ່ງກິນກາແຟແບບບັງເອີນໄດ້ເຈີບ່າວໄຊ. ບໍ່ໄດ້ນັດກັນເລີຍ. ບໍ່ໄດ້ນັດ ບໍ່ໄດ້ນັດເລີຍ. ງົງອະ ໄປແຊັດເຫັນ ອ້າຍແຊັດເພິ່ນອອນ ກໍເລີຍແຊັດວ່າ ຕອນແລກວ່າອ້າຍເພິ່ນມື້ວານນີ້ເພິ່ນວ່າຢູ່ເຊໂປນ. ເຮົາກໍຄິດວ່າ ຍັງຢູ່ເຊໂປນ ເຮົາກໍໄປວິລະ ບັດມານັ່ງກິນໃນຮ້ານ ເອົ້າ ວ່າຂ້ອຍກໍຢູ່ວິລະເດ້ວ່າ ເອົ້າ. ເຫຼືອຈະເຊື່ອເນາະ. ແມ່ນ. ບໍ່ຄິດວ່າຊິໄດ້ພໍ້ກັນທຸກຄົນ. ດຽວຕອນກັບດຽວຈະແວະຫຼິ້ນນຳ. ໂອເຄ ໄດ້ ໄດ້ ໄດ້. ພາໄປງົມປາ. ໄປ ນີ້ ໄດ້ນັ່ງລົມກັນມື້ນີ້ ເວົ້າເລື່ອງຢູ່ກຸງເທບເນາະ ການໃຊ້ຊີວິດຢູ່ກຸງເທບ. ກໍຕ້ອງຂອບຄຸນບ່າວແສບທີ່ແນະນຳເນາະ ທີ່ຄວາມຮູ້ສຶກຂອງເພິ່ນທີ່ເຄີຍຢູ່ໃນເມືອງໃຫຍ່ເນາະ ແລະເພິ່ນຊິນແລ້ວຢາກມາຢູ່ບ້ານນອກບ້ານນາ ຄືຈັ່ງບ່າວໄທບ້ານນອກ ຫາປູຫາປາຈັ່ງຊີ້ນະທຸກຄົນເນາະ. ຢາກຢູ່ ຢາກໃຊ້ຊີວິດກັບສາວລາວ ຢາກໄດ້ເມຍລາວແຫຼະ ຫຼັກໆລະໄປ ແຕ່ຍັງບໍ່ທັນໄດ້ເທື່ອນະ ຄວາມໝາຍນະ. ລາວໄປລາວມາ 2 ປີແລ້ວ ແຕ່ສາວລາວຍັງບໍ່ມີໃຜມາເຫັນໃຈຈັກທີເນາະ ມີແຕ່ອົກຫັກຕະຫຼອດ ໄປບ້ານໃດກໍໄດ້ ມີແຕ່ຜູ້ສາວເອົາຜົວປະເນາະ ເຈັບໃຈເດ້ ຜູ້ສາວເອົາຜົວປະຕະຫຼອດ ບ່າວແສບ. ຕອນນີ້ກໍມາຫາສາວວິລະເນາະ ສາວວິລະນັດກັນບັດບໍ່ມາຊ້ຳພີ່ນ້ອງ ຈັກໄປຢູ່ທາງໃດ ໄປ ຢູ່ແຈໃດ ສາຍເວລາບຸລີກໍໄດ້. ຕອນນີ້ກໍນັ່ງກິນກາແຟຖ້າເນາະ ບໍ່ຮູ້ວ່າຊິມາຫຼືບໍ່ເນາະ. ຖ້າບໍ່ມາຈັກໜ່ອຍກໍກັບເນາະ. ບ່າວແຊບກໍກັບເຊໂປນອີກແລ້ວ. ໂອ້ຍ ບາດນີ້